ໃນງານນີ້ເປັນມື້ທີຫ້າ ໜຶ່ງ ສອງ ສາມ ສີ່ ຫ້າ ຫ້າມື້ພີ່ນ້ອງ. ອັນນີ້ມີໜ່ວຍ 9 ໜ່ວຍ 10 11 12 ກຳລັງອອກແຮງງານເທເບຕົງພີ່ນ້ອງ ຢູ່ບ້ານຫ້ວຍນະຄອນ ໄກສອນ ແຂວງສະຫວັນນະເຂດຂອງພວກເຮົາ. ມີຫຼາຍສິ່ງຫຼາຍຢ່າງເນາະ ໄປຮອດສາຍທາງມັນຍາວຂະໜາດໃດ ຈັກໜ່ອຍຈັນສີລາຊິນຳພາບມາໃຫ້ເບິ່ງອີກແຕ່ລະບ່ອນແຕ່ລະບ່ອນ. ຕອນນີ້ລົດກຳລັງເອົາຫີນມາຖອກ. ແຕ່ສະເພາະສ່ວນຫີນສ່ວນຊາຍແມ່ນພວກເຮົາໄດ້ຊື້ຈາກບໍລິສັດແຮ່ຊາຍພີ່ນ້ອງ ເພາະວ່າພວກເຮົາຈະໄດ້ຊື້ເອົາເປັນຄັນລົດ ຄັນລົດເນາະ ມາຖອກ ຖອກໄວ້ເປັນຈຸດເປັນຈຸດພີ່ນ້ອງ ແຕ່ລະຈຸດແຕ່ລະຈຸດໃນເສັ້ນທາງຂອງພວກເຮົາທີ່ໄດ້ວາງກັນໄວ້. ແຕ່ແນວໃດກໍຕາມເພິ່ນວ່າເນາະ ຫຼັງຈາກທີ່ວ່າໄດ້ຖອກຫີນຖອກຊາຍແລ້ວ ພວກເຮົາກໍໄດ້ພ້ອມພຽງກັນ ສາມັກຄີເຮັດຕໍ່ ສືບຕໍ່ພີ່ນ້ອງ ສືບຕໍ່ຄືແນວໃດວ່າຊັ້ນ ໂມ້ ອັນໂມ້ນີ້ກໍມີໂມ້ສອງໜ່ວຍນີ້ ເພາະວ່າຈະໄດ້ໃຊ້ໄຟຟ້າສຳລັບໂມ້ປັ່ນ ແລ້ວກໍມີລໍ້ຊຸກ. ສະນັ້ນການອອກແຮງງານຂອງພວກເຮົາກໍແມ່ນອາໄສດ້ວຍຄວາມສະໝານສາມັກຄີພີ່ນ້ອງ ການສ້າງທາງເບຕົງສະເພາະໃນຊຸດນີ້ ຫຼືວ່າໃນຄັ້ງນີ້ ໃນແຕ່ລະປີຫັ້ນລະພີ່ນ້ອງເອີຍ ເພື່ອຢາກໄດ້ຄວາມຈົບຄວາມງາມ ກໍອາໄສຄວາມສະໝານສາມັກຄີເຊິ່ງກັນແລະກັນ. ເພິ່ນວ່າບ້ານເຮົາ ເມືອງເຮົາ ປະເທດເຮົາເນາະ ເຮົາເຮັດ ເພິ່ນວ່າເຮົາໄດ້ເນາະ ຄວາມສວຍຄວາມງາມກໍແມ່ນເຮົາໄດ້ພີ່ນ້ອງ. ດັ່ງນັ້ນແລ້ວເພິ່ນຈຶ່ງວ່າຄວາມສາມັກຄີເປັນຕົ້ນຕໍ ຄວາມສາມັກຄີເປັນອັນໜັກແໜ້ນພີ່ນ້ອງ. ຖ້າມີຄວາມສາມັກຄີຢູ່ບ່ອນໃດ ຄວາມສຳເລັດກໍຈະເກີດຂຶ້ນໄດ້ຢູ່ບ່ອນນັ້ນພີ່ນ້ອງ. ສະນັ້ນພວກເຮົາເບິດທຸກຄົນເນາະ ກໍໄດ້ພ້ອມພຽງກັນທຸ່ມເທເງິນ ຫຼືວ່າປັດໄຈ ສົມທົບທຶນການສ້າງສາພັດທະນາ. ອັນສອງມາກໍພວກເຮົາກໍໄດ້ຕັດສິນໃຈທຸ່ມເທເຫື່ອແຮງ ສະຫຼະເວລາມາອອກແຮງງານພີ່ນ້ອງ ເຮັດຖະໜົນ ສ້າງຫົນທາງ ເພື່ອຢາກໄດ້ຄວາມຈົບຄວາມງາມ ເພື່ອຢາກໃຫ້ການໄປການມາໃຫ້ມັນມີຄວາມສະດວກສະບາຍ. ເພາະວ່າຄົນລາວເຮົາເນາະ ກໍໄດ້ອາໄສຢາດເຫື່ອແຮງງານເຊິ່ງກັນແລະກັນ ມີການລວມສູນປະຊາທິປະໄຕ ການສ້າງສາພັດທະນາ ກ່ອນຈະເຮັດອັນໃດຂຶ້ນໃຫ້ມັນສຳເລັດ ພວກເຮົາຈະຕ້ອງໄດ້ພິຈາລະນາວາງແຜນ ແລະກະໄດ້ລວມສູນໃສ່ກັນພີ່ນ້ອງ. ມື້ນີ້ຖືວ່າຄົບຮອບ ພີ່ນ້ອງເອີຍ ຈະໄດ້ຕັ້ງໜ່ວຍໃໝ່ອີກບັດນີ້ເນາະ ຊິໄດ້ມາເຮັດທາງ ຈາກທາງທີ່ພວກເຮົາເຮັດມາ ກໍຖືວ່າໄດ້ 130 ກວ່າແມັດເນາະ. ແຕ່ວ່າມັນກະຍັງໄປອີກພີ່ນ້ອງ ຍັງຍາວໄກ. ມື້ນີ້ຫັ້ນມີຢູ່ສີ່ໜ່ວຍ ຈາກໜ່ວຍ 29 30 31 32 ມີສີ່ໜ່ວຍຄືເກົ່າ. ຄົນມື້ນີ້ກໍຫຼາຍສົມຄວນເຕີບພີ່ນ້ອງ. ມື້ນີ້ເປັນມື້ທີ່ວ່າຮອດວັນຖ້ວນເຈັດ ຫຼືວ່າມື້ເຈັດມື້ເນາະ ທີ່ໄດ້ເຮັດຜ່ານມາພີ່ນ້ອງ. ມື້ນີ້ຖືວ່າໄດ້ເຮັດມາຮອດເຄິ່ງທາງແລ້ວ ເພາະວ່າໃນການເຮັດຂອງພວກເຮົານີ້ແມ່ນອີງໃສ່ທາງດ້ານວັດຖຸເດີພີ່ນ້ອງ. ສະນັ້ນການເຮັດທາງຂອງພວກເຮົາກໍຍັງຈະໄດ້ດຳເນີນຕໍ່. ອັນນີ້ຊິພາເບິ່ງເສັ້ນທາງທີ່ຈະໄດ້ເຮັດຕໍ່ໄປ ຍັງຍາວພີ່ນ້ອງ ເຄິ່ງທາງຢູ່ນີ້. ແນວໃດກໍຕາມສູ້ຊົນນຳກັນພີ່ນ້ອງ. ມື້ນີ້ແມ່ນເຮັດມາຮອດທາງສາມແຍກພີ່ນ້ອງ ສາມແຍກ ຍັງບໍ່ທັນໄດ້ຮອດວັດປ່າເດີນີ້ເດີ. ມາຮອດນີ້ລະແມ່ນໄດ້ພັກສາກ່ອນເດີພີ່ນ້ອງ. ບັດນີ້ຊິພັກຊ່ວງສົງການເນາະ ຫຼັງຈາກຫັ້ນຈະໄດ້ຕໍ່ອີກ.